ຈົ່ງບອກໃຈຄວາມຂອງປະໂຫຍກລຸ່ມນີ້. ຂໍ້ 1 ແຕ່ລະມື້ຂ້ອຍອາບນ້ຳແລ້ວຈຶ່ງກິນເຂົ້າ. ຂໍ້ 2 ຂ້ອຍເປັນນັກຮຽນ, ສ່ວນອ້າຍຂ້ອຍເປັນຄູພາສາລາວ. ຂໍ້ 3 ລົດຄັນນີ້ແມ່ນຂອງຂ້ອຍ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງເບິ່ງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 19. ສຳລັບຜູ້ໃດທີ່ວ່າເຂົ້າມາຟັງ, ເຂົ້າມາເບິ່ງ, ເຂົ້າມາຊົມ, ກໍຢ່າລືມກົດໄລກົດແຊຄລິບຂອງອາຈານນຳ. ແລ້ວສຳລັບຜູ້ໃດທີ່ຫາກໍເຂົ້າມາໃໝ່, ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ້. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ, ແມ່ນໃຫ້ທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ເຊິ່ງຄຳຖາມເພິ່ນໃຫ້ເຮົາບອກໃຈຄວາມຂອງປະໂຫຍກ, ເຊິ່ງໃນນີ້ມີຢູ່ສາມຂໍ້. ເຮົາເລີ່ມຈາກຂໍ້ທີ 1 ກັນເລີຍເນາະ. ຂໍ້ທີ 1 ເນາະ, ແຕ່ລະມື້ຂ້ອຍອາບນ້ຳແລ້ວຈຶ່ງກິນເຂົ້າ. ເພິ່ນໃຫ້ເຮົາບອກໃຈຄວາມ ແລ້ວກະຂຽນໃຈຄວາມອອກມາເນາະ. ສຳລັບປະໂຫຍກໂຕນີ້ມັນມີຢູ່ສອງໃຈຄວາມ, ຂໍ້ທີ 1 ເນາະ. ໃຈຄວາມທີ 1 ແມ່ນຂ້ອຍອາບນ້ຳ, ໃຈຄວາມທີ 2 ແມ່ນຂ້ອຍກິນເຂົ້າ. ຂໍອະໄພ ໂຕນີ້ແມ່ນພິມຜິດເນາະ. ເຊິ່ງຄຳວ່າແຕ່ລະມື້ເນາະ ກໍຄືເປັນຄຳນຳໜ້າ ບົ່ງບອກເວລາເນາະ ຫຼືວ່າບົ່ງບອກຄວາມຖີ່ ແລະ ຄຳວ່າຈຶ່ງຫັ້ນເປັນພຽງແຕ່ຄຳຕໍ່ເນາະ. ດັ່ງນັ້ນໂຕນີ້ຈຶ່ງຕັດອອກ, ຈຶ່ງບໍ່ແມ່ນໃຈຄວາມຂອງປະໂຫຍກ. ບັດນີ້ຂໍ້ທີ 2 ຂ້ອຍເປັນນັກຮຽນ, ສ່ວນອ້າຍຂອງຂ້ອຍເປັນຄູພາສາລາວ. ໂຕນີ້ກໍມີສອງໃຈຄວາມເຊັ່ນດຽວກັນເນາະ. ໃຈຄວາມທີ 1 ກໍຄື ຂ້ອຍເປັນນັກຮຽນ, ໃຈຄວາມທີ 2 ກໍຄື ອ້າຍເປັນຄູເນາະ. ເຊິ່ງໂຕນີ້ແມ່ນເຮົາຈະຕັດຄຳວ່າສ່ວນອອກ ແລ້ວກະພາສາລາວອອກ ເພາະວ່າໂຕນັ້ນເປັນພຽງຄຳປະກອບ ແຕ່ວ່າຄຳວ່າສ່ວນໂຕນີ້ເປັນຄຳເຊື່ອມຄືກັນເນາະ, ເປັນຄຳເຊື່ອມທີ່ວ່າເຊື່ອມປະໂຫຍກຕໍ່ກັນ. ບັດນີ້ຂໍ້ທີ 3 ລົດຄັນນີ້ແມ່ນຂອງຂ້ອຍ. ໂຕນີ້ເປັນປະໂຫຍກໃຈຄວາມດຽວເນາະ, ກໍຄືລົດຄັນນີ້ແມ່ນຂອງຂ້ອຍເລີຍເນາະ. ເຊິ່ງບາງປະໂຫຍກເນາະ ແມ່ນຖ້າວ່າມັນມີຄຳເຊື່ອມຄຳຕໍ່ຫຼາຍຫັ້ນນະ ເຮົາຈະຕັດອອກ ເອົາແຕ່ໂຕສຳຄັນ. ແຕ່ວ່າບາງປະໂຫຍກແມ່ນ ຖ້າວ່າມັນເປັນປະໂຫຍກທີ່ສົມບູນແລ້ວຫັ້ນນະ ເຖິງມັນຈະເປັນປະໂຫຍກໃຈຄວາມດຽວກໍຢ່າ ແຕ່ວ່າປະໂຫຍກມັນຄ່ອນຂ້າງຈະຍາວເນາະ. ແລະ ນີ້ກໍແມ່ນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນນຳກັນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.